ແຈ່ວປາກະເຕົາ ເຮັດແຈ່ວປາກະເຕົາແລ້ວໃໝ່ໆນີ້ ອໍເດີ ຮັບອໍເດີເຂົາເຈົ້າ ເຮັດໄປອາທິດແລ້ວນີ້ໝົດລະ ໂຕນີ້ເຮັດໃໝ່ໂຕນີ້ເດີພີ່ນ້ອງ. ຜູ້ໃດສົນໃຈກໍສັ່ງເຂົ້າມາໄດ້ເດີ ຫອມໆນີ້ ຫອມແຮງ ຫອມປາກະເຕົາ ເຫັນບໍ່? ບັງໜ້າ. ຫຼັງຈາກຮ່າຍແລ້ວ ແລ້ວກໍມາຕິດສະຕິກເກີຕໍ່ພີ່ນ້ອງ ຕິດສະຕິກເກີໃສ່ນີ້ ປະມານນີ້ ແຈ່ວປາກະເຕົາເດີພີ່ນ້ອງ. ມື້ນີ້ເຮັດແຈ່ວປາກະເຕົາ ບໍ່ໄດ້ເຮັດແຈ່ວໜຽວເນາະ ເພາະວ່າສອງສາມມື້ຫຼັງນີ້ເຮັດແຈ່ວໜຽວແລ້ວ ມື້ນີ້ກໍເລີຍເຮັດແຈ່ວປາກະເຕົາ. ນີ້ເດ້ ຕິດຮຽບຮ້ອຍ ໃກ້ຈະແລ້ວແລ້ວ ຈັກໜ້ອຍກໍແລ້ວເນາະພີ່ນ້ອງ. ແລ້ວລະເດີພີ່ນ້ອງ ຕິດສະຕິກເກີຮຽບຮ້ອຍແລ້ວລະນີ້. ໂອເຄ ມື້ນີ້ກໍຕິດໄດ້ປະມານເທົ່ານີ້ແຫຼະເນາະ. ເອົາ ເຮັດຄລິບຕິດສະຕິກເກີ ຮ່າຍແຈ່ວປາກະເຕົາເນາະພີ່ນ້ອງເນາະ. ນີ້ ຕິດແລ້ວແລ້ວ. ເອົາ ຜູ້ໃດສົນໃຈກໍທັກເຂົ້າມາໄດ້ເດີ ພ້ອມມີສົ່ງພ້ອມເດີພີ່ນ້ອງ. ໂອເຄ ບາຍບາຍ ພົບກັນໃໝ່ໃນຄລິບໜ້າເດີ ບາຍ.